ໃນເມື່ອວັນທີ 14 ທັນວາ 2025 ທີ່ຜ່ານມາ, ເກີດເຫດຍິງກັນຢູ່ເຂດບ້ານໂນນບໍ່ແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງຕໍ່ກັບເຫດການນີ້ກໍມີຜູ້ໄດ້ຮັບບາດເຈັບສາຫັດໜຶ່ງຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວສານທີ່ໜ້າສົນໃຈ ທີ່ສັງຄົມລາວຕ່າງກໍໃຫ້ຄວາມສົນໃຈ ທີ່ວ່າເກີດເຫດຍິງກັນຢູ່ເຂດບ້ານໂນນບໍ່ແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ. ໂດຍຕໍ່ກັບເຫດການນີ້ ມີຜູ້ໄດ້ຮັບບາດເຈັບສາຫັດໜຶ່ງຄົນ ແລະ ຂ່າວໂຕນີ້ເອງ ຂ້າພະເຈົ້າກໍຈະເອົາມາຈາກເພຈ ກົມສື່ມວນຊົນ ປກສ ເຊິ່ງວ່າເປັນເພຈຂອງເຈົ້າໜ້າທີ່ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືຕຳຫຼວດເລັ່ງຈັບຜູ້ກໍ່ເຫດຍິງກັນຢູ່ເຂດບ້ານໂນນບໍ່ແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງເຫດການຍິງກັນເກີດຂຶ້ນໃນເມື່ອວັນທີ 14 ທັນວາ 2025 ທີ່ຜ່ານມາ ຢູ່ເຂດບ້ານໂນນບໍ່ແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍມີຊາຍໄວ 30 ກວ່າປີໄດ້ຮັບບາດເຈັບ. ພາຍຫຼັງເກີດເຫດ, ເຈົ້າໜ້າທີ່ ປກສ ເມືອງໄຊທານີ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງເພື່ອເກັບກຳຂໍ້ມູນ ແລະ ຂຶ້ນເປົ້າໝາຍຜູ້ກໍ່ເຫດ ເພື່ອນຳຕົວມາສືບສວນສອບສວນສາເຫດ ແລະ ແຮງຈູງໃຈໃນການກໍ່ເຫດໃນຄັ້ງນີ້. ເຊິ່ງມີຜູ້ເຫັນເຫດການທ່ານໜຶ່ງໄດ້ໃຫ້ການກັບເຈົ້າໜ້າທີ່ ປກສ ເມືອງໄຊທານີວ່າ ມີເຫດການໃຊ້ປືນຍິງກັນເກີດຂຶ້ນແທ້. ຜູ້ກໍ່ເຫດເປັນເພດຊາຍອາຍຸປະມານ 30 ປີ, ສ່ວນຜູ້ຖືກຍິງເປັນເພດຊາຍ ເຊິ່ງຮູ້ຊື່ພາຍຫຼັງແມ່ນ ທ້າວ ປະລິນຍາ ຫຼື ຕິກ ອາຍຸ 37 ປີ ອາຊີບກຳມະກອນ ຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງເຫດການດັ່ງກ່າວເກີດຂຶ້ນຢູ່ໜ້າເທັກແຫ່ງໜຶ່ງ ຢູ່ເຂດບ້ານໂນນບໍ່ແກ້ວ ເມືອງໄຊທານີ ນະຄອນຫຼວງວຽງຈັນ. ໂດຍໃນເວລາປະມານ 1 ໂມງ ຫາ 2 ໂມງກາງຄືນຂອງວັນທີ 14 ທັນວາ 2025 ມີຫຼາຍຄົນທີ່ຢູ່ໃກ້ກັບສະຖານທີ່ເກີດເຫດ ໄດ້ເຫັນຜູ້ຊາຍກໍ່ເຫດລົງມາຈາກລົດເກັງສີຂາວ ໝາຍເລກທະບຽນ 6999 ສະຫວັນນະເຂດ. ຕໍ່ມາຈຶ່ງໄດ້ມີການທຳຮ້າຍຮ່າງກາຍກັບຄູ່ກໍລະນີ. ຈາກນັ້ນຜູ້ກໍ່ເຫດກໍໄດ້ໃຊ້ປືນປະເພດປືນສັ້ນບໍ່ຮູ້ຊະນິດ ຍິງໃສ່ທ້າວ ປະລິນຍາ ຈຳນວນຫຼາຍນັດ ກ່ອນທີ່ຜູ້ກ່ຽວຈະຂັບລົດໜີໄປ. ສ່ວນຜູ້ຖືກຍິງຖືກນຳສົ່ງເຂົ້າຮັບການປິ່ນປົວຢູ່ໂຮງໝໍມິດຕະພາບ ຫຼື ໂຮງໝໍ 150 ຕຽງໃນເວລາຕໍ່ມາ. ເຊິ່ງໃນປັດຈຸບັນເຈົ້າໜ້າທີ່ສາມາດລະບຸຕົວຜູ້ລົງມືກໍ່ເຫດໄດ້ແລ້ວ ແລະ ພວມເລັ່ງຈັບຕົວມາດຳເນີນຄະດີຕາມກົດໝາຍ. ສ່ວນສາເຫດທີ່ເຮັດໃຫ້ເກີດເຫດການໃນຄັ້ງນີ້ ແມ່ນຍັງບໍ່ທັນຮູ້ຊັດເຈນ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈກົມສື່ມວນຊົນ ປກສ ເຊິ່ງວ່າເປັນເພຈຂອງເຈົ້າໜ້າທີ່. ຖ້າຫາກວ່າທ່ານຜູ້ຊົມສັງເກດເບິ່ງວິດີໂອທີ່ຂ້າພະເຈົ້າຂຶ້ນໃຫ້ເບິ່ງຕອນນີ້ ກໍຈະມີຜູ້ຊາຍທີ່ໃສ່ເສື້ອສີຂາວເນາະ ໄດ້ມາປີນລົດເກັງ ແລ້ວກໍລົງມາທາງປະຕູຄົນຂັບ, ສ່ວນຄົນຂັບລົດເກັງກໍໄດ້ອອກມາ. ຫຼັງຈາກນັ້ນກໍໄດ້ມີການຕໍ່ສູ້ກັນ ເຊິ່ງຜູ້ທີ່ເປັນເຈົ້າຂອງລົດເກັງກໍໄດ້ໃຊ້ປືນຍິງໃສ່ກັບຄົນທີ່ໃສ່ເສື້ອສີຂາວ. ຫຼັງຈາກທີ່ຜູ້ໃສ່ເສື້ອສີຂາວລົ້ມລົງ, ຄົນທີ່ເປັນເຈົ້າຂອງລົດເກັງກໍໄດ້ຊ້ຳເຕີມໄປບາດໜຶ່ງ. ຫຼັງຈາກນັ້ນຄົນທີ່ໄດ້ຂັບລົດເກັງກໍໄດ້ຂຶ້ນລົດ ແລ້ວກໍຂັບລົດອອກໄປ. ກໍຄືວ່າຕໍ່ກັບເຫດການໃນຄັ້ງນີ້ບໍ່ມີຜູ້ເສຍຊີວິດທ່ານຜູ້ຊົມ, ແຕ່ວ່າຜູ້ທີ່ໃສ່ເສື້ອສີຂາວນັ້ນກໍໄດ້ຮັບບາດເຈັບສາຫັດ ເນື່ອງຈາກວ່າຖືກຍິງໄປຫຼາຍນັດ ແລະ ໃນປັດຈຸບັນນີ້ຜູ້ກ່ຽວກໍໄດ້ຮັບການປິ່ນປົວປອດໄພແລ້ວທ່ານຜູ້ຊົມເນາະ, ປອດໄພແລ້ວ ບໍ່ເສຍຊີວິດ ແລະ ເຈົ້າໜ້າທີ່ຕຳຫຼວດກໍກຳລັງເລັ່ງຈັບຕົວຜູ້ລົງມືກໍ່ເຫດມາດຳເນີນຄະດີຕາມກົດໝາຍ. ເຊິ່ງກ່ອນອື່ນຂ້າພະເຈົ້າຈະຂຶ້ນພາບກ້ອງວົງຈອນປິດໃຫ້ທ່ານຜູ້ຊົມໄດ້ເບິ່ງ. ແລະ ທີ່ຜ່ານໄປກໍຈະເປັນພາບເຫດການທີ່ມັນເກີດຂຶ້ນທ່ານຜູ້ຊົມເນາະ, ເຊິ່ງໃນປັດຈຸບັນນີ້ເຫດການຍິງກັນກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ເພາະວ່າໃນຊ່ວງທີ່ຜ່ານມາຂ້າພະເຈົ້າກໍໄດ້ນຳສະເໜີໄປແລ້ວຕໍ່ກັບເຫດການຍິງກັນຢູ່ເຂດບ້ານສີບຸນເຮືອງ ເຮັດໃຫ້ມີຜູ້ເສຍຊີວິດສອງຄົນ, ເຊິ່ງໃນປັດຈຸບັນນີ້ກໍຍັງຢູ່ໃນຂັ້ນຕອນຂອງການສືບສວນສອບສວນ ນຳຜູ້ກໍ່ເຫດມາດຳເນີນຄະດີຕາມກົດໝາຍຢູ່. ເຊິ່ງໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ການຍິງກັນຖືວ່າເກີດຂຶ້ນຢ່າງຕໍ່ເນື່ອງ ແລະ ກໍຖືວ່າຍິງກັນງ່າຍແຮງໃນທຸກມື້ນີ້ ໂດຍສະເພາະກໍແມ່ນກຸ່ມໄວລຸ້ນໄວກາງຄົນເນາະ ເຊິ່ງວ່າຍິງກັນງ່າຍແຮງ. ແນວໃດກໍຕາມ ກໍຢາກໃຫ້ທຸກຄົນໃຊ້ສະຕິລະມັດລະວັງຕົວໃນການໃຊ້ຊີວິດ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າ ປກສ ເມືອງໄຊເສດຖາ ສາມາດກັກຕົວໄວລຸ້ນ 18 ຄົນ ໃນຂະນະທີ່ມົວສຸມຢາເສບຕິດ. ແລະ ຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄື ປກສ ເມືອງໄຊເສດຖາ ສາມາດກັກຕົວໄວລຸ້ນ 18 ຄົນ ໃນຂະນະທີ່ມົວສຸມຢາເສບຕິດ, ເຊິ່ງພົບເຫັນຢາບ້າ, ອາໄຫຼ່ລົດຈັກ ແລະ ຫ້າງລົດຈັກ ພ້ອມລົດຈັກຫົກຄັນ. ເຊິ່ງໃນເວລາ 2 ໂມງ 30 ນາທີ ຂອງວັນທີ 8 ທັນວາ 2025 ທີ່ຜ່ານມາ, ເຈົ້າໜ້າທີ່ໜ່ວຍງານສະເພາະກິດກອງບັນຊາການ ປກສ ເມືອງໄຊເສດຖາ ສົມທົບກັບພາກສ່ວນທີ່ກ່ຽວຂ້ອງ ໄດ້ອອກລາດຕະເວນຢູ່ພື້ນທີ່ຫຼໍ່ແຫຼມ ເຂດບ້ານໜອງໜ້ຽງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ພົບເຫັນກຸ່ມໄວລຸ້ນຈຳນວນໜຶ່ງທີ່ວ່າກຳລັງມົວສຸມຢາເສບຕິດ. ເຈົ້າໜ້າທີ່ຈຶ່ງໄດ້ເຂົ້າໄປກັກຕົວ ລວມມີທັງໝົດ 18 ຄົນ, ມີຍິງສອງຄົນ. ໃນນີ້ພົບເຫັນຂອງກາງຢາບ້າ 20 ເມັດ, ອາໄຫຼ່ຊິ້ນສ່ວນລົດຈັກຈຳນວນໜຶ່ງ ພ້ອມຫ້າງລົດຈັກສາມຫ້າງ, ອີກລົດຈັກຫົກຄັນ ແລະ ກໍມີເງິນກີບ 500,000 ກີບ, ໂທລະສັບມືຖືແປດໜ່ວຍ. ຫຼັງຈາກນັ້ນ ເຈົ້າໜ້າທີ່ຈຶ່ງໄດ້ນຳຕົວພວກຜູ້ກ່ຽວພ້ອມຂອງກາງມາກອງຄະດີເພື່ອດຳເນີນຄະດີຕາມກົດໝາຍ. ອັນນີ້ກໍຈະເປັນເນື້ອໃນຂ່າວທ່ານຜູ້ຊົມ ທີ່ວ່າກັກຕົວກຸ່ມໄວລຸ້ນທີ່ມົວສຸມຢາເສບຕິດ. ອັນນີ້ກໍຖືວ່າເປັນປາກົດການຫຍໍ້ທໍ້ຂອງສັງຄົມທີ່ມັນເກີດຂຶ້ນ ເຊິ່ງໃນປັດຈຸບັນຖືວ່າເກີດຂຶ້ນຢ່າງຕໍ່ເນື່ອງທ່ານຜູ້ຊົມເນາະ, ບໍ່ວ່າຈະເປັນເລື່ອງຂອງການປຸ້ນຈີ້ຊິງຊັບ ຫຼືວ່າການຂີ້ລັກມັກຈົກຕ່າງໆ, ແມ້ກະທັ່ງການຍິງກັນ ຫຼືວ່າການປຸ້ນຈີ້ກັນຕ່າງໆ. ແນວໃດກໍຕາມ ກໍຢາກໃຫ້ທຸກຄົນໃຊ້ຊີວິດດ້ວຍຄວາມລະມັດລະວັງ ແລະ ກໍຢາກໃຫ້ມີສະຕິຕື່ມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ນຳເສັ້ນທີ່ໂລກລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ.